ຫາຍ ພີ່ນ້ອງເອີຍ ຮົ່ວເບິດແລ້ວພຸ້ນ. ປາໂທ້ ພຸ້ນ ໂອ້ ປຽກເບິດແລ້ວຊັ້ນນະພີ່ນ້ອງເອີຍ. ບ່ອນນີ້ຄັກ ໄຫຼປານສັງເລີຍ ໂພດ ນ້ຳຄາວດຽວ. ໂອ້ໂທ້ ໜັກສຸດກໍຢູ່ຫ້ອງເບົາໂກນັ້ນແຫຼະໜັກ. ເຫັນບໍ່ນີ້ ຢູ່ຫ້ອງເບົາໂກ ໂຕ່ງ ບໍ່ແມ່ນຈະເຂັນ ຫຼືວ່າຊິຕົວະອີ່ຫຍັງເດີພີ່ນ້ອງເດີ. ຄວາມຈິງເລີຍ ໂອ້ ສັງກະສີຂາດດອກ. ນີ້ໆໆໆ ເຫັນບໍ່? ນີ້ໆໆ ໂອ້ ຕາຍໆໆ. ຮົ່ວເບິດແລ້ວ. ເຮັດບາດນີ້ ຝົນກໍມາແຮງແທ້. ໂອ້ຍ ໂອ້ຍ ຫຍັງເນາະ ຈະມາແຮງແທ້ເນາະ ຝົນນີ້ເນາະ. ວູ້ ພະເຈົ້າຊ່ວຍ ໄຟກໍດັບ. ໂອ້ຍ ເຮືອນຮົ່ວເບິດແລ້ວ ໄຟກໍດັບຊ້ຳ. ນີ້ ນ້ອງນັ່ງກໍຮົ່ວ ເຫັນບໍ່? ຫາຍ ພີ່ນ້ອງເອີຍ ຮົ່ວເບິດແລ້ວພຸ້ນ. ປາໂທ້ ຝົນສຳມາແຮງແທ້ ປຽກເບິດ ອັນນີ້. ຝົນຕົກໜັກເນາະ ເຮືອນປຽກເບິດ ຝົນກໍຮົ່ວ ເຮືອນກໍຮົ່ວບາດນີ້. ປາໂທ້ ໂອ້ຍ ໂອ້ ປຽກເບິດແລ້ວຊັ້ນນະພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ. ຝົນຕົກພີ່ນ້ອງເອີຍ ຮົ່ວເບິດເດ້ ປຽກເບິດເລີຍ ເຫັນບໍ່ນີ້ ຮົ່ວເບິດ ບໍ່ເຫຼືອເລີຍ. ຝົນກໍມາແຮງແທ້. ອໍ ສະບາຍດີເດີພີ່ນ້ອງເດີ. ໂອ້ ຝົນແຮງອີ່ຫຼີ ແຮງຂະໜາດ ເຮືອນກໍຈົນຮົ່ວ ສັງກະສີຮົ່ວເບິດພີ່ນ້ອງເອີຍ. ເຮີ້ຍ ລົມແຮງແທ້. ເຮີ້ຍ ໂອ້ຍ ບໍ່ມີຫຍັງເຫຼືອບັດນີ້ ນ້ອຍປອກໆ ໄຟກໍດັບແລ້ວ. ປາທິໂທ ຮົ່ວຄູ່ປີແຫຼະພີ່ນ້ອງເອີຍ ແບບນີ້. ໂອ້ຍ ທັງຫ້ອງກໍຮົ່ວຄືກັນນີ້. ປາໂທ ໂພດໂພດອກ. ໂອ້ ເທິງຫ້ອງບ່າວໂກ້ກະຮົ່ວ. ໂອ້ ວ້າວ ໂອ້ຍເນາະ. ເຮືອນຮົ່ວເບິດແຫຼະ. ປຽກເບິດ ບ່ອນກະປຽກ. ໂອ້ຍ ເຮັດບາດນີ້ ນີ້ ໂອ້ຍ ໂອ້ ບໍ່ໄດ້ແລ້ວນີ້ ບ່ອນນອນບໍ່ໄດ້ແລ້ວນີ້ ເຮັດຈັ່ງໃດດີ? ນ້ຳຝົນຍ້ອຍລົງມາເລີຍ. ເບິ່ງມັນຊິຮົ່ວອີກບໍ່? ໄຟດັບ. ປຽກເບິດເລີຍນີ້ ຍ້ອຍມາແຕ່ນີ້ ວ້າຍ ຍ້ອຍມາອີກແລ້ວ. ໂອ້ຍ ບໍ່ລອດດອກ. ໂອ້ຍ ໃສວະ. ຈະຮົ່ວລົງມາຕິ. ຝົນຮົ່ວ ຝົນຍ້ອຍລົງມາພີ່ນ້ອງເອີຍ. ອັນນັ້ນ ທາງໃນຫ້ອງຍັງສ່ຳນີ້ເດີ ດຽວມາເບິ່ງທາງນອກອີກ. ໂທ້ ໂທ້ ຖ້າຝົນຕົກແຮງບາດໃດກະຮົ່ວແບບນີ້ຕະຫຼອດ. ທາງເຮືອນຄົວກໍຮົ່ວຄືກັນ. ເນາະ ໂທ້ ແຕ່ວ່າແຮງແທ້. ໂອ້ ເອົາ ຈະມາໄຫຼແຮງແທ້. ຝົນຕົກແຮງບາດໃດນີ້ ຕະຫຼອດເລີຍແບບນີ້. ຍ້ອຍປົກໆເລີຍ. ດຽວເບິ່ງທາງນອກ. ນ້ອຍ ໜອງປານະກະຖ້ວມ. ໂອ້ ນ້ຳມັນໄຫຼມາ ກ້ອງລ່າງກະຖ້ວມໝົດເລີຍຈັກໜ້ອຍ. ໂອ້ ໜາວ ໄປເບິ່ງຢູ່ຫ້ອງກ່ອນ. ໂອ້ຍ ບໍ່ເຫຼືອພີ່ນ້ອງເອີຍ. ຫາຍບາດນີ້. ໂຕ່ງແລ້ວ ມັນຮົ່ວ ມັນຮົ່ວ ຢູ່ຫ້ອງເບົາໂກ້ພີ່ນ້ອງເອີຍ ມັນຮົ່ວ. ໂທ້ ນອນຍາກແລ້ວບາດນີ້. ໂອ້ ບາດນີ້ໄຟໄໝ້ແລ້ວ ເບິ່ງທາງນອກນີ້ ປາໂທ້ ເຊັດ ມອງນັ້ນນີ້ ໂອ້ ຮົ່ວໝົດ ບໍ່ຢູ່. ໂອ້ ປຽກເບິດແລ້ວພີ່ນ້ອງເອີຍ ບໍ່ເຫຼືອ. ໂຕ່ງເອົາ ເດ້ ຍ້ອຍຢູ່ ຕົກໆ ຕົກໆ ຢູ່ນີ້. ມາເບິ່ງທາງນອກນີ້ເບິດເລີຍ ພຸ້ນນະ. ບໍ່ເຫຼືອຫຍັງເລີຍບາດນີ້. ຖ້າຝົນຄູ່ມື້ຄູ່ມື້ເນາະພີ່ນ້ອງເນາະ ນ້ຳຕົວພຸ້ນມັນຊິໄຫຼມາເລີຍພຸ້ນ ມັນໄຫຼຊື່ໝົດນີ້ເລີຍ ແລ້ວກໍລົງໃສ່ໜອງຫັ້ນເລີຍໂລດ. ໂອ້ ຟ້າເຫຼືອມຫາເຮີ້ຍ. ຟ້າເຫຼືອມ. ຊິຖ່າຍບາງຊ່ວງບາງຕອນໃຫ້ພີ່ນ້ອງໄດ້ເບິ່ງເດີ. ເດ້ ຈົນວ່າຝົນຄູ່ມື້ຄູ່ມື້ຄູ່ມື້ ອັນນີ້ກອງລ່າງນີ້ຖ້ວມໝົດ ເພາະນ້ຳແຕ່ພຸ້ນມັນໄຫຼມາຊື່ນີ້ເດ້ ແລ້ວກໍລົງໃສ່ໜອງຕົວນີ້. ມື້ວານນີ້ກະຝົນແຮງຄືກັນພີ່ນ້ອງເອີຍເນາະ ມື້ນີ້ກະແຮງຄືກັນ ແບບວ່າຄູ່ມື້ເລີຍທີ່ວ່າມັນຮົ່ວນັ້ນນະ ແຕ່ວ່າມື້ນີ້ໜັກກວ່າ ເພາະແຕ່ລະເທື່ອຫຍັງກະບໍ່ໄດ້ເຄີຍຖ່າຍໃຫ້ພີ່ນ້ອງໄດ້ເບິ່ງ. ບໍ່ເຫຼືອ ຮົ່ວເບິດພີ່ນ້ອງ ເຮືອນບ່າວໂກ ບໍ່ເຫຼືອ ແຕກເບິດ ເຫັນບໍ່? ແລ້ວຄຸໂຕ່ງ ຄຸໂຕ່ງເອົາ. ເຮືອນບ່າວໂກພີ່ນ້ອງ ຖ້າຝົນຕົກແຮງກໍຈັ່ງຊີ້ແຫຼະ. ເບິ່ງທາງນອກ ປຽກເບິດເລີຍ. ໂອ້ ເພາະວ່າໄມ້ກໍມາ ໄມ້ມັນໂດກເບິດແລ້ວເດ້. ໂອ້ຍ ບໍ່ຈັກຊິເຮັດຄືກັນ. ແຕ່ກ່ອນນີ້ຫ້ອງບ່າວໂກນີ້ແມ່ນວ່າຢູ່ນີ້ພີ່ນ້ອງເອີຍ ແຕ່ວ່າບ່ອນນີ້ແມ່ນວ່າບໍ່ໄດ້ຮົ່ວ. ຍ່ອຍຢູ່ປົກໆ ໂອ້ຍ. ທິງລົມເທິງຝົນ. ມາເບິ່ງເຮືອນຄົວນີ້ກະຮົ່ວເບິດ ໂອ້ຍ ພື້ນປຽກເລີຍ. ຍ້ອຍຢູ່ປອກໆຢູ່ຫັ້ນແຫຼະ ບໍ່ແນ່ຄັກ ໄຫຼປານສັງເລີຍ ໂພດ ນ້ຳຄາວດຽວ. ໂອ້ໂຫ ໜັກສຸດກໍຢູ່ຫ້ອງເບົາໂກນັ້ນແຫຼະໜັກ. ເຫັນບໍ່ນີ້ ຢູ່ຫ້ອງເບົາໂກ ໂຕ່ງ ໂພດໂພດອກ ພີ້ ເບິ່ງທາງຫົວອີກ ປຽກເບິດ. ເບິດກັນເລີຍບາດນີ້. ວ່າທາງນີ້ບໍ່ຮົ່ວ ເພາະວ່າເຮືອນນີ້ກໍຫຼາຍປີແລ້ວພີ່ນ້ອງເອີຍ 10 ກວ່າປີແລ້ວ 15 16 ປີປະມານນັ້ນ. ເຮັດຫຍັງບໍ່ໄດ້ເລີຍ ເຮັດແຕ່ເບິ່ງ. ທາງນີ້ບໍ່ຮົ່ວ ທາງນີ້ ໂອ້ຍ ບ່ອນນີ້ກໍຮົ່ວນີ້. ເຮືອນເບົາໂກ ຮົ່ວເບິດພີ່ນ້ອງເອີຍ. ໜັກສຸດກໍຢູ່ຫ້ອງນອນນີ້ແຫຼະ ເພາະວ່າແຕ່ກ່ອນນີ້ຫ້ອງນອນເບົາໂກນີ້ແມ່ນວ່າຢູ່ນີ້ພີ່ນ້ອງເອີຍ ນອນບ່ອນນີ້ ເອົາຫົວໄປທາງນັ້ນ. ແຕ່ກ່ອນບໍ່ຮົ່ວ ບາດແລ້ວມາອັດເປັນຫ້ອງ ມາເຮັດເປັນຫ້ອງ ແລ້ວກໍນອນເບິ່ງລຸ່ມນີ້ ມັນຮົ່ວ ບໍ່ເຫຼືອ ໝົດເລີຍພີ່ນ້ອງເອີຍ. ເຮືອນເບົາໂກຮົ່ວພີ່ນ້ອງເອີຍ ເບິດເລີຍ. ແຕ່ວ່າແຕ່ກ່ອນກະຝົນຕົກແຮງກະຮົ່ວຈັ່ງຊີ້ ຖ້າຝົນບໍ່ແຮງກະບໍ່ຮົ່ວພີ່ນ້ອງເອີຍ. ເບິດເລີຍ ເບິດໝ່ອງ ເບິດສະພາບ. ໄຟກະດັບເດ້ນີ້ ແຕ່ວ່າຕອນນີ້ເອົາໂທລະສັບກັບພາວເວີແບັງຖ່າຍ ພາວເວີແບັງມາເຍືອງເອົາ. ໂອເຄ ບ່ອນນີ້ມັນແຮງໜັກ. ເບິ່ງທາງນອກ ໝົດກັນເລີຍ. ຝົນຄ່ອຍມາແລ້ວ ມັນປຽກເບິດ ເຫັນບໍ່? ທາງໃນ ໂພດໂພດ. ນ້ຳຍ້ອຍປອກໆຢູ່ ບໍ່ຈັກເຮັດເລີຍ ຫ້ອງເບົາໂກພີ່ນ້ອງເອີຍ. ນ້ຳຍ້ອຍປອກເລີຍ ຝົນຮົ່ວ ເຮືອນຮົ່ວ. ໂປ່ງເອົາ ທາງຫົວນີ້ກະຮົ່ວຄືກັນ. ທາງນັ້ນ ເຫັນບໍ່? ເຮັດດອກນີ້ນະ. ໝົດຄຳຊິເວົ້າເລີຍ. ຈັກເຊັດເລີຍພີ່ນ້ອງເອີຍ. ບໍ່ຮູ້ເຊັດເລີຍ ເພາະວ່າມັນຮົ່ວແຕ່ດົນຫັ້ນນະ. ເພາະວ່າຖ້າວ່າຝົນແຮງກະຮົ່ວແຮງ ຝົນຄ່ອຍກະມັນຊິບໍ່ໄດ້ເຫັນພີ່ນ້ອງເນາະ. ເພາະວ່າແຕ່ລະເທື່ອກະບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເດ້ ເພາະວ່າມັນຮົ່ວຄ່ອຍໆນີ້ ບໍ່ຮົ່ວແຮງ. ແຕ່ວ່າມື້ນີ້ພີ່ນ້ອງເອີຍ ຝົນແຮງແລ້ວກະຮົ່ວແຮງ ເພາະວ່າເຮືອນນີ້ກະດົນເຕີບແລ້ວ ປະມານ 15 16 ປີແລ້ວ ປະມານນັ້ນພີ່ນ້ອງເອີຍ. ມັນຈຶ່ງໄດ້ເຫັນແຈ້ງ. ມັນຟ້າກໍຮ້ອງເລີຍຢູ່ເດ້ນີ້. ຈະຖ່າຍບາງຊ່ວງບາງຕອນໃຫ້ພີ່ນ້ອງໄດ້ເບິ່ງນະພີ່ນ້ອງເນາະ. ເຮືອນບ່າວໂກ ໜັກສຸດກໍແມ່ນວ່າຢູ່ຫ້ອງບ່າວໂກນັ້ນແຫຼະ. ແຕ່ກ່ອນນັ້ນນອນຢູ່ບ່ອນນີ້ພີ່ນ້ອງ ບ່ອນນີ້ ນອນຢູ່ນີ້ ແຕ່ວ່າໄດ້ແອ້ມຫ້ອງໃໝ່ ແລ້ວກໍໄປນອນຢູ່ເບື້ອງລຸ່ມ ນອນຢູ່ລຸ່ມ ແລ້ວກໍບັດນີ້ຝົນມາກະຮົ່ວເບື້ອງນັ້ນພີ່ນ້ອງ. ທາງນັ້ນແຮງໜັກ. ເພາະເຮືອນນີ້ກະ 15 16 ປີປະມານນັ້ນ. ດຽວຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງ. ນີ້ ປຽກເບິດ. ນອນຈົນບໍ່ໄດ້ແລ້ວພີ່ນ້ອງເອີຍ. ເບິ່ງທາງຫ້ອງນີ້ນະ ມາໃໝ່ອີກແລ້ວ ມາໃໝ່ອີກແລ້ວນີ້ ນີ້. ໂອ້ຍເນາະ ມາລົງໃສ່ກັນເລີຍ ເປັນຫຍັງລະ ນີ້ ມາລົງໃສ່ກັນເລີຍ ບໍ່ໃຫ້ຫົວຕື່ມ. ເບິ່ງທາງນອກ. ເຫຼືອແບບນີ້ກໍບໍ່ໄຫວພີ່ນ້ອງເອີຍ ນີ້ ກໍໄດ້ໂຕ່ງເອົາ. ບໍ່ແມ່ນຄອນເທັນ ຫຼືວ່າຂີ້ຕົວະອີ່ຫຍັງເດີພີ່ນ້ອງເດີ ຄວາມຈິງນີ້ ໂອ້ ສັງກະສີຂາດດອກ. ນີ້ໆໆໆ ເຫັນບໍ່? ນີ້ໆໆ ໂອ້ ຕາຍໆໆ ບໍ່ໄດ້ຮູ້ບໍ່ເຫັນບໍ່? ສັງກະສີຂາດບັດນີ້ເດີ ສັງກະສີມັນຂາດ. ໂອ້ໂທ້ ແລ້ວມັນຮົ່ວບ່ອນຕະປູເຂົາຕອກ. ໂອ້ ບໍ່ໄດ້ແລ້ວ ນີ້ໆ ອໍ ໂພດໂພດອກແນວນີ້ ພີ່ນ້ອງເອີຍ. ທາງນັ້ນບໍ່ຮົ່ວ. ປະມານນັ້ນ. ແຕ່ກ່ອນກະຖ່າຍ ກະບໍ່ໄດ້ເຄີຍຖ່າຍ ແຕ່ວ່າມັນຮົ່ວແບບນີ້ພີ່ນ້ອງເອີຍ. ມັນຮົ່ວເບື້ອງເທິງພີ່ນ້ອງ. ຮະ ທາງບ່າວໂກເອງກະບໍ່ມີຫຍັງເດີພີ່ນ້ອງເດີ. ຜົມກະຍາວແລ້ວນີ້ ວ່າຊິເປັນຄົນປ່າແລ້ວນີ້ ເພາະວ່າຢູ່ແຕ່ໄຮ່ຢູ່ແຕ່ສວນຊ່ວງນີ້ພີ່ນ້ອງເອີຍ. ມື້ນີ້ກັບມື້ວານນີ້ພັກຜ່ອນ ບໍ່ໄດ້ໄປໃສ. ມື້ນີ້ກັບມື້ວານນີ້ບໍ່ໄດ້ໄປທາງໃດ. ວ້າ ແມງເມົາອອກພີ່ນ້ອງ. ໃນກ້ອງອາດຈະບໍ່ເຫັນດອກ ແມງເມົາອອກແລ້ວ. ມື້ນີ້ແຫຼະຝົນຕົກ ມື້ວານກໍຮົ່ວພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ມື້ນີ້ຮົ່ວໜັກເລີຍມື້ນີ້. ອໍ ໂທ້ ເຮືອນບ່າວໂກມື້ນີ້ ຍ້ອຍປອກໆລົງມານີ້. ກໍປະມານນັ້ນເດີພີ່ນ້ອງເດີ. ຂອບຄຸນ ຂອບຄຸນນຳພີ່ນ້ອງເນາະ ແຕ່ເບິ່ງຄລິບບ່າວໂກແຕ່ຕົ້ນຈົນຈົບ. ຈັ່ງໃດກໍບ່າວໂກກໍຂໍຕົວລາໄປກ່ອນເນາະພີ່ນ້ອງເນາະ ເພາະວ່າຊ່ວງນີ້ກໍຟ້າຮ້ອງແດ່ພີ່ນ້ອງເອີຍເນາະ. ດຽວບ່າວໂກຂໍຕົວລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ດຽວເຈີກັນອີກຄລິບໜ້າເດີພີ່ນ້ອງເດີ. ບາຍບາຍ.